ອີ ພໍ້ກະໂຕດມັນແລ້ວ. ບໍ່ແມ່ນຂອງງ່າຍເດ້ ກວ່າຊິພໍ້ເພິ່ນນີ້ ບໍ່ແມ່ນນ້ອຍໆເດ້. ນີ້ພໍ້ແລ້ວທຸກຄົນ ນີ້ ບັກໃຫຍ່ມັນເຕີບນະ. ເປັນຕາສະອອນເບິ່ງແດ່. ສະບາຍດີພໍ່ແມ່ພີ່ນ້ອງ FC ເບິດສູ່ຄົນ ຍິນດີຕ້ອນຮັບເຂົ້າສູ່ຊ່ອງແມ່ນ້ອງມິວຫາກິນແບບວິຖີລາວເນາະ. ມາພໍ້ກັບແມ່ນ້ອງມິວ ມື້ນີ້ກໍຊິໄປຫາໜໍ່ໄມ້ທຸກຄົນ ຕຽມກະຕ່າ ແລ້ວກະສຽມເຮົາຂຸດຈູຈີພ້ອມທຸກຄົນ ເພາະວ່າຝົນຕົກມື້ວານນີ້ນະ ຈັກຊິພົ້ນໃຫຍ່ທັນຫຼືບໍ່ນະ ແຕ່ວ່າຊິໄປລອງເບິ່ງນະເນາະ. ໄປລຸ້ນນຳກັນ ມື້ນີ້ເຮົາໄປກັບຫຼານສອງຄົນນະທຸກຄົນ ຊິເລາະຕາມສາຍຮ່ອງໝ່ອງເກົ່າທີ່ເຮົາເຄີຍໄປ ໄປ ໄປເນາະ. ຕື່ນເຊົ້າມາກໍອາກາດເຢັນໆເດ້ທຸກຄົນ ຝົນຕົກມື້ວານນີ້ ບັກແຮງໆມັນນະ ແຕ່ວ່ານ້ຳບໍ່ຫົງ ເພາະວ່າມັນເປັນລະດູຍາມແລ້ງນະ ມັນກືນລົງເບິດ ໃບຫຍ້າມັນແຫ້ງເບິດ ຝົນປົ່ງຍອດປົ່ງໃບຈະບຸຈິບິ. ນີ້ມາຮອດກະພຸ້ນ ແຕກເປັນງ່າເລີຍນະຢູ່ເທິງ. ປ້າ ເຮົາມາຊິເອົາໄດ້ລະໄທ ມັນຄາກັບກົກໄມ້ນັ້ນແຫຼະ. ກໍເອົາ ສຽມກໍເອົາ. ເພິ່ນບໍ່ໄດ້ຖື ເຈົ້າໄດ້ໂອ້ຍ ແຕ່ລະອັນ ເຮົາກໍບໍ່ໄດ້ຖືໄປກ່ອນ. ນີ້ພໍ້ແລ້ວທຸກຄົນ ນີ້ ບັກໃຫຍ່ມັນເຕີບນະ ນີ້ ສຽມກໍຈະແມ່ນບໍ່ເຂົ້າ. ເອີຍ ໄດ້ແຕ່ປາຍ ວ່າແລ້ວ ເສຍດາຍເດ້. ແນງນີ້ກໍບັກໃຫຍ່ມັນພີ້ ເສຍດາຍເຮົາບໍ່ມີຄັນກໍເດ້. ເປັນຕາສະອອນເບິ່ງແດ່ ສາດວ່າລືມຄັນກໍທຸກຄົນເອີຍ. ສູງໆຢູ່ເທິງພຸ້ນກໍແມ່ນບໍ່ໄດ້ມັນຊ້ຳນີ້ ບໍ່ມີແມ່ນຄັນກໍນະ. ກໍມີພໍໄດ້ຫັກຢູ່ໃດ໋ ນີ້ ແຕ່ລະແໜງແຕ່ລະຕານະທຸກຄົນ ນີ້. ເຂົ້າກໍໄດ້ກໍພໍແລ້ວນະທຸກຄົນ ເພາະວ່າມັນກຳລັງເລີ່ມແຕກ ນີ້. ຄົນຫາຄູ່ມື້ເດ້ນີ້ ແຕ່ວ່າບາງອັນກໍເກີດນຳຫຼັງ ຖືກນ້ຳຝົນແລ້ວກໍຊັດ ກໍພໍໄດ້ຫັກຢູ່ເດ້ນີ້. ຊິໃຊ້ເວລາຈັກຊົ່ວໂມງໃນການຫາໜໍ່ໄມ້ມື້ນີ້ ລໍເບິ່ງ ພໍໄດ້ຫັກ ພໍໄດ້ຫາ ແຕ່ວ່າບໍ່ພໍແກງທຸກຄົນ ແໜງມັນນ້ອຍ ຕ້ອງຫາໄດ້ໃຫ້ໄດ້ຫຼາຍໆເນາະ. ໄປຊອກມາພໍ້ກະໂຕດແລ້ວທຸກຄົນ ດີໃຈຄັກ ມື້ນີ້ສົງໄສຊິໄດ້ແກງໜໍ່ໄມ້ຫຼາຍເຕີບ. ນີ້ ມັນຈະມາກກວ່າແໜງນະທຸກຄົນ ໜ້ອຍໜຶ່ງ ໜ້ອຍໜຶ່ງກໍຕາມ ແຕ່ວ່າເນື້ອມັນຫຼາຍເດ້. ບໍ່ແມ່ນຂອງງ່າຍເດ້ ກວ່າຊິພໍ້ເພິ່ນນີ້ ບໍ່ແມ່ນນ້ອຍໆເດ້ນີ້. ດີໃຈ ຊິໄດ້ແກງໜໍ່ໄມ້ ຫຼາຍມື້ເຕີບແລ້ວນະ ແມ່ນ້ອງມິວບໍ່ໄດ້ມາຫາ ເພາະວ່າຄາແຕ່ວຽກແຕ່ງານຫຼາຍ. ນີ້ ໂອ້ຍ ນີ້ ບັກໃຫຍ່ເຕີບໄດ໋ນີ້ເນາະ. ໂອ້ຍ ຄຸ້ມຄ່າຢູ່ມື້ນີ້ ຊ່ວງນີ້ຊິເປັນໜ້າແໜງນະທຸກຄົນເນາະ ໜ້າແໜງ ບໍ່ແມ່ນໜ້າກະໂຕດ ບໍ່ແມ່ນໜ້າແໜງດິນ ແຕ່ວ່າກະຊິມີຢູ່ ແຕ່ເປັນຈຳນວນໜ້ອຍ. ຄົນໃດເຫັນນີ້ຖືວ່າດວງດີ ສະແດງວ່າແມ່ນ້ອງມິວມື້ນີ້ດວງດີເຕີບ. ມື້ນີ້ເຮົາມາກຳລັງໄດ້ຊົ່ວໂມງໜຶ່ງນະທຸກຄົນເນາະ ມາຫາຊົ່ວໂມງໜຶ່ງທຸກຄົນ. ນີ້ກະຖືວ່າພໍແກງຢູ່ນະ ແຕ່ວ່າຍັງບໍ່ທັນໄດ້ຫຼາຍ ມັນເປັນແໜງນ້ອຍ ແໜງນ້ອຍກໍພໍໄດ້ຫັກໄດ້ຫາ ແຕ່ກໍບໍ່ພໍງ່າຍ ແຕກຈຸບຸຈິບິຢູ່ໃນກໍເລີຍນະພຸ້ນ. ເລີ່ມສວຍແລ້ວ ແມງຈັກກະຈັ່ນກໍເລີ່ມຮ້ອງແລ້ວນະທຸກຄົນ. ນີ້ ມື້ນີ້ຄືມ່ວນແທ້ເດ້ ພຸ້ນ. ໄດ້ ໃສ່ເບິ່ງ ປ້າ ເບິ່ງແດ່ທຸກຄົນ ມີແຕ່ແໜງໃຫຍ່ໆໄດ໋ນີ້. ໂອ້ ເອົາໃສ່ກະຕ່າເຮົາທຸກຄົນ ເຕັມບັກຫຼາຍມັນນະ ຫົວຍອງເບິດ. ໄປ ເລາະຂຶ້ນເມືອບາດນີ້ ແລະ ເຮົາຊິເລາະຂຶ້ນເມືອເລີຍ. ສຽງແມງຈັກກະຈັ່ນຄັກທຸກຄົນ ຮ້ອງຢູ່ເປັນແຍນໆ ນາຍຄັກ. ນາຍບໍ່ໄດ້ເອົາບັ້ງຕັ້ງມານະທຸກຄົນເນາະ. ຄັນຊັ້ນນີ້ໄດ້ສອງເດັ່ງເລີຍ ໜໍ່ໄມ້ກໍໄດ້ ແມງຈັກກະຈັ່ນເຮົາກໍຊິໄດ້ຄືກັນ. ເບິ່ງພຸ້ນ ໂອ້ຍ ພຸ້ນ ຕົ້ນນີ້ຊະກະເຕັມຕົ້ນເລີຍນະທຸກຄົນ ພຸ້ນແມ ຍໍຍາ ຍໍຍາຢູ່ ສະອອນເດ້. ເອົາມາເອງ ເລັວໆ ມາຫັກເອົາ. ພຸ້ນ ເລາະເມືອເລີຍ ຫາເມືອເລີຍນະ ກະພໍໄດ້ຫາຢູ່ໄດ້ລະ. ເມືອເລີຍບັດນີ້ເຮົາ. ອັນນີ້ແມ່ນ້ອງມິວຊິເລາະກັບເມືອແລ້ວນະ. ແມ່ນ້ອງມິວມາໄດ້ມື້ນີ້ 3 ຊົ່ວໂມງທຸກຄົນ ມາຕັ້ງແຕ່ 6 ໂມງເຊົ້າ ຕອນນີ້ເປັນເວລາ 9 ໂມງ 9 ໂມງປາຍໆແລ້ວນະ. ເຂົ້າເຊົ້າຍັງບໍ່ທັນໄດ້ພາກັນກິນຢູ່ ຫິວເຂົ້າກໍພໍຫິວເຂົ້າ ເມືອແລ້ວບັດນີ້ ບໍ່ໄຫວ. ໜໍ່ໄມ້ເຮົາກໍໄດ້ພໍແກງແຫຼະ ຫຼາຍກວ່າມື້ນັ້ນອີກນະ. ໄປເບິ່ງນຳກັນຢູ່ຖຽງຢູ່ເຮືອນເຮົາພຸ້ນແຫຼະທຸກຄົນ ໄປ. ເຮືອນແລ້ວ ມາເບິ່ງກັນທຸກຄົນວ່າແມ່ນ້ອງມິວຊິໄດ້ຫຼາຍປານໃດ. ໂອ້ ມາໃສລະ ຫຍັງແຫຼະ ມາຫຼາຍໆແຫຼະ. ຕາສອນນຳມາໄດ້ຫຼາຍແທ້ ໄປຫາໃສມາຄາວດຽວນີ້. ຄົນເກັ່ງ ຄົນເກັ່ງ. ນີ້ 3 ຊົ່ວໂມງເນັ່ນໆເລີຍນະ ໄປຫາມານີ້ ເພື່ອຊິໄດ້. ວ້າ ເບິ່ງນີ້ ຕາສະອອນມີແຕ່ແນວໃຫຍ່ໆເລີຍ. ນີ້ ເຂົ້າສູ່ໂຮງງານບັດນີ້ ໂຮງງານຜະລິດປອກ ແປຮູບ ແປຮູບບັດນີ້. ນີ້ໂຮງງານຜະລິດອັນດັບໜຶ່ງ ຜະລິດໜໍ່ໄມ້ ແປຮູບໄດ້ດີກວ່າເຄື່ອງຈັກ. ເອົາເປືອກມັນໄວ້ໃຫ້ງົວ ມັນອຶດ. ງົວຈັກໜ່ອຍມັນກໍບໍ່ຢາກໃຫຍ່ ແມ່ນ. ປອກ ປອກ ດຽວປອກ. ເອົາໃຫ້ໄປບໍ່ໄດ້ປະໂຫຍດ. ແລ້ວເຮົາໄປສົ່ງມະຫາເລັກບໍ່? ມະຫາເລັກ. ພໍດີເຄິ່ງໝໍ້ເລີຍນະ ເຄິ່ງໝໍ້ເລີຍນະທຸກຄົນ. ຊັ້ນຊິກິນ ມີໃບຢານາງໃສ່ນະທຸກຄົນ. ວ້າ ຢານາງຂອງເຮົາ ສົດໆໃໝ່ໆເລີຍ ເຮົາເອົາມາຈາກບ້ານເນາະ ເອົາມາຢູ່ເຮືອນປ້າໃຫຍ່ເພິ່ນ. ນີ້ໃບງາມໆ ເປັນຕາແຊບຄັກນະມື້ນີ້. ເຫັດເຮົາກໍມີໃສ່ໄດ໋ມື້ນີ້ ເພາະວ່າແມ່ມິວເກັບເຫັດມານຳ ມີເຫັດຫູໜູ ແລ້ວກໍເຫັດຂົນ. ຫິວເຂົ້າແລ້ວແຫຼະທຸກຄົນເອີຍ ປັ້ນນີ້ບໍ່ທັນໄດ້ແລ້ວຢູ່. ເຂົ້າກໍເບິດ ເພາະນ້ອງມິວເອົາໄປປ່າ ເພາະນ້ອງມິວເອົາເຂົ້າໄປປ່າເບິດແລ້ວ ກິນແຕ່ຂ້າວໝໍ້ເຂົ້າໃໝ່ນີ້ເບິ່ງແດ່. ມື້ນີ້ເພິ່ນເດີນປ່ານະທຸກຄົນ ໄປກັບລຸງກັບພານຈອດ ໄປນອນປ່າຈັກສອງສາມຄືນເພິ່ນວ່າ. ເສຍຢ່າງດຽວນະ ໄດ້ຈຸຈີໜ້ອຍທຸກຄົນ ຫາບໍ່ເຫັນຄວາຍມັນ ມາແຕ່ບຸກກັບຫາໜໍ່ໄມ້. ວ່າເປັນຕາແຊບຄັກເດ້ບາດນີ້. ຜັກຄາເຮົາກໍງາມໆ ສົດໆ ເກັບມາແຕ່ສົດ. ຫອມໆໆ ໃສ່ລົງໄປເລີຍ. ທຸກຄົນເອີຍ ກະແຊບຄັກເລີຍ. ຜັກຄາເຮົາກະເນັ້ນ ເນັ້ນຜັກຄາ ແມ່ນ້ອງມິວມັກ. ປະເທດໄທເອີ້ນຊະອົມນະທຸກຄົນ ແມ່ນ້ອງມິວເອີ້ນຜັກຄານະ ບ້ານແມ່ນ້ອງມິວ. ແຕ່ວ່າ ກິນນີ້ ພວກທີ່ປວດເຂົ່າປວດຫຍັງນີ້ ບໍ່ຢາກຄ່ອຍປານໃດນະທຸກຄົນ ຜິດປາດົງນະ. ແຕ່ແມ່ນ້ອງມິວນີ້ບໍ່ຮູ້ວ່າຜິດຫຍັງນຳເດີ ກິນແລ້ວກໍຄ່ອຍມາປວດນຳຫຼັງ. ຮຽບຮ້ອຍບາດນີ້ທຸກຄົນ ມາຈົນບ່າຍນະ ເອົານຳກັນຈົນວ່າທ່ຽງວ່າບ່າຍນະເນາະ ເພື່ອຊິໄດ້ກິນ ຄືວ່າເພື່ອຊິມາພໍ້ນະ. ນີ້ແກງຊິເຮັດໃຫ້ແຊບ ໄປຢູ່ທາງນີ້ມັນສຸກນີ້ ມັນຍົມບໍ່ໄດ້ ທາງນີ້ມັນບໍ່ມີ ທາງລົດເຂົາເຈົ້າມາເຮັດທາງພຸ້ນ. ບາດນີ້ທາງມານາ ມາບ້ານແມ່ນ້ອງມິວນີ້ ຊິດີຂຶ້ນກວ່າເກົ່ານະບາດນີ້. ຂ້ອຍກໍມ່ວນນຳລົດຢູ່ ບໍ່ກິນບໍ່ເຂົ້າ ບໍ່ຫ້າມ ຈະບໍ່ກິນບໍ່ເຂົ້າ. ແມ່ ມັນໄປທາງເຂົາຫັ້ນ. ເປັນຫຍັງມັນກໍມາທາງເຮົາ. ມັນຕຳນີ້ມັນເປັນໜອງ ມັນໄປ ດຽວເຮົາມັນໜອງ ເລື່ອງນີ້ ເລື່ອງນີ້ເດ້. ແມ່ນະ ລົດດັກ ລົດດັກ ລົດກິ້ງ ອັນ ລົດກິ້ງ ສາມຄັນ ສີ່ ລົດກິ້ງ ມັນເຈັບ ມັນເຈັບ. ຫຼັງຈາກທີ່ແມ່ນ້ອງມິວກິນເຂົ້າກິນນ້ຳຮຽບຮ້ອຍນະທຸກຄົນ ແມ່ນ້ອງມິວຊິມາເຜົາເຕົາຄືເກົ່ານີ້ ກຳລັງຈູດນະ. ໄປຫາໜໍ່ໄມ້ແຕ່ເຊົ້າ ກັບມາເຕົາມອດເບິດ ບໍ່ມີຄົນດັງໃຫ້ເນາະ. ເດີນທາງມາຮອດນີ້ກໍບໍ່ມີຫຍັງຫຼາຍທຸກຄົນ ແມ່ນ້ອງມິວກໍຊິຂໍປິດຄລິບນີ້ໄວ້ພຽງເທົ່ານີ້ ພໍ້ກັນໃນວິດີໂອໜ້າທຸກຄົນ. ຝາກຕິດຕາມໃນຄລິບຕໍ່ໄປແດ່ເດີທຸກຄົນ ພໍໄດ້ໃຫ້ແມ່ນ້ອງມິວມີກຳລັງໃຈຫາຄລິບໃໝ່ໆສູ່ຕໍ່ໄປເນາະ. ບາຍບາຍ.